ພິກຂຸທັງຫຼາຍ, ສະມາທິພາວະນາສີ່ປະການນີ້ ສີ່ປະການເປັນແນວໃດ? ຄື ສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອການຢູ່ເປັນສຸກໃນປັດຈຸບັນມີຢູ່. ສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອໄດ້ສະເພາະເຊິ່ງຍານທັດສະນະມີຢູ່. ສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອສະຕິສຳປະຊັນຍະມີຢູ່. ໜຶ່ງ ສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອຄວາມສິ້ນອາສະວະມີຢູ່. ພິກຂຸທັງຫຼາຍ, ກໍສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອການຢູ່ເປັນສຸກໃນປັດຈຸບັນເປັນແນວໃດ? ພິກຂຸໃນທຳວິໄນນີ້ ສະຫງັດຈາກກາມ, ສະຫງັດຈາກອະກຸສົນທຳ, ບັນລຸປະຖົມຊານ, ມີວິຕົກວິຈານ, ມີປີຕິ ແລະ ສຸກອັນເກີດຈາກວິເວກແລ້ວແລຢູ່. ເພາະວ່າມີວິຕົກ ບໍ່ມີວິຈານ ຍ່ອມເຂົ້າເຖິງຕຸຕິຍະຊານ, ມີຄວາມຜ່ອງໃສແຫ່ງຈິດໃນພາຍໃນ ເປັນທຳອັນເອກຜຸດຂຶ້ນ ເພາະວິຕົກວິຈານສະຫງົບໄປ. ມີປີຕິ ແລະ ສຸກອັນເກີດຈາກສະມາທິແລ້ວແລຢູ່. ອີກຢ່າງໜຶ່ງ, ເພາະຄວາມດັບໄປແຫ່ງປີຕິ ຍ່ອມເປັນຜູ້ຢູ່ດ້ວຍອຸເບກຂາ, ມີສະຕິສຳປະຊັນຍະ, ສະເຫວີຍສຸກດ້ວຍນາມກາຍທີ່ພະອະລິຍະເຈົ້າທັງຫຼາຍສັນລະເສີນຜູ້ໄດ້ບັນລຸວ່າ ເປັນຜູ້ມີອຸເບກຂາ, ມີສະຕິຢູ່ເປັນສຸກ, ຍ່ອມເຂົ້າເຖິງຕະຕິຍະຊານ, ເພາະລະສຸກ ແລະ ທຸກເສຍໄດ້ ແລະ ເພາະຄວາມດັບຫາຍໄປແຫ່ງໂສມະນັດ ແລະ ໂທມະນັດໃນການກ່ອນ ຍ່ອມເຂົ້າເຖິງຈະຕຸຕະຊານ ອັນບໍ່ມີທຸກ ບໍ່ມີສຸກ, ມີແຕ່ສະຕິອັນບໍລິສຸດເພາະອຸເບກຂາແລ້ວແລຢູ່. ພິກຂຸທັງຫຼາຍ, ສະມາທິພາວະນານີ້ແລ ທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອການຢູ່ເປັນສຸກໃນປັດຈຸບັນ. ພິກຂຸທັງຫຼາຍ, ສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອໄດ້ສະເພາະເຊິ່ງຍານທັດສະນະເປັນແນວໃດ? ພິກຂຸໃນທຳວິໄນນີ້ ມະນະສິກາ ອາໂລກະສັນຍາ ການກຳນົດໝາຍໃນແສງສະຫວ່າງ ອະທິຖານທີ່ວ່າສັນຍາ ກຳນົດວ່າເປັນກາງເວັນ ວ່າກາງຄືນເໝືອນກາງເວັນ, ກາງເວັນເໝືອນກາງຄືນ, ມີໃຈສະຫງົບ ປາສະຈາກເຄື່ອງຜູກມັດ ອົບຮົມຈິດໃຫ້ສະຫວ່າງຢູ່. ພິກຂຸທັງຫຼາຍ, ສະມາທິພາວະນານີ້ແລ ອັນບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອໄດ້ສະເພາະເຊິ່ງຍານທັດສະນະ. ພິກຂຸທັງຫຼາຍ, ກໍສະມາທິພາວະນາທີ່ບຸກຄົນຈະເລີນແລ້ວ ກະທຳໃຫ້ຫຼາຍແລ້ວ ຍ່ອມເປັນໄປເພື່ອສະຕິສຳປະຊັນຍະເປັນແນວໃດ? ຄື ພິກຂຸໃນທຳວິໄນນີ້ ຮູ້ແຈ້ງເຊິ່ງເວທະນາທີ່ເກີດຂຶ້ນ, ຮູ້ແຈ້ງເຊິ່ງເວທະນາທີ່ຕັ້ງຢູ່, ຮູ້ແຈ້ງເຊິ່ງເວທະນາທີ່ດັບໄປ, ຮູ້ແຈ້ງເຊິ່ງສັນຍາທີ່ເກີດຂຶ້ນ, ຮູ້ແຈ້ງເຊິ່ງສັນຍາທີ່ຕັ້ງຢູ່, ຮູ້ແຈ້ງເຊິ່ງສັນຍາທີ່ດັບໄປ, ຮູ້ແຈ້ງເຊິ່ງວິຕົກທີ່ດັບ ທີ່ເກີດຂຶ້ນ, ຮູ້ແຈ້ງເຊິ່ງວິຕົກທີ່ຕັ້ງຢູ່, ຮູ້ແຈ້ງເຊິ່ງວິຕົກທີ່ດັບໄປ. ພິກຂຸທັງຫຼາຍ, ສະມາທິພາວະນານີ້ແລ ທີ່ບຸກຄົນຈະເລີນແລ້ວ, ກະທຳໃຫ້ຫຼາຍແລ້ວ, ຍ່ອມເປັນໄປເພື່ອສະຕິສຳປະຊັນຍະ. ພິກຂຸທັງຫຼາຍ, ກໍສະມາທິພາວະນາທີ່ບຸກຄົນຈະເລີນແລ້ວ, ກະທຳໃຫ້ຫຼາຍແລ້ວ, ຍ່ອມເປັນໄປເພື່ອຄວາມສິ້ນອາສະວະ ເປັນແນວໃດ? ຄືພິກຂຸໃນທຳວິໄນນີ້ ມີປົກກະຕິເຫັນຄວາມເກີດຂຶ້ນ ແລະ ຄວາມເສື່ອມໄປເປັນໃນອຸປາທານຂັນຫ້າຢູ່ວ່າ ຮູບເປັນຢ່າງນີ້, ຄວາມເກີດຂຶ້ນຂອງຮູບເປັນຢ່າງນີ້, ຄວາມດັບໄປຂອງຮູບເປັນຢ່າງນີ້, ເວທະນາເປັນຢ່າງນີ້, ຄວາມເກີດຂຶ້ນຂອງເວທະນາເປັນຢ່າງນີ້, ຄວາມດັບໄປຂອງເວທະນາເປັນຢ່າງນີ້, ສັນຍາເປັນຢ່າງນີ້, ຄວາມເກີດຂຶ້ນຂອງສັນຍາເປັນຢ່າງນີ້, ຄວາມດັບໄປຂອງສັນຍາເປັນຢ່າງນີ້, ສັງຂານເປັນຢ່າງນີ້, ຄວາມເກີດຂຶ້ນຂອງສັງຂານເປັນຢ່າງນີ້, ຄວາມດັບໄປຂອງສັງຂານເປັນຢ່າງນີ້, ວິນຍານເປັນຢ່າງນີ້, ຄວາມເກີດຂຶ້ນຂອງວິນຍານເປັນຢ່າງນີ້, ຄວາມດັບໄປຂອງວິນຍານເປັນຢ່າງນີ້. ພິກຂຸທັງຫຼາຍ, ສະມາທິພາວະນານີ້ແລ ທີ່ບຸກຄົນຈະເລີນແລ້ວ, ກະທຳໃຫ້ຫຼາຍແລ້ວ, ຍ່ອມເປັນໄປເພື່ອຄວາມສິ້ນອາສະວະ. ພິກຂຸທັງຫຼາຍ, ສະມາທິພາວະນາສີ່ປະການນີ້ແລ. ພິກຂຸທັງຫຼາຍ, ກໍຄຳທີ່ເຮົາກ່າວໄວ້ໃນປຸນນະກະບັນຫາໃນປະລາຍະນະວັດ ວ່າມີໃຈຄວາມວ່າ ຄວາມຫວັ່ນໄຫວຍ່ອມບໍ່ມີແກ່ບຸກຄົນຜູ້ຮູ້ຄວາມສູງຕ່ຳໃນໂລກ. ບຸກຄົນນັ້ນເປັນຜູ້ສະຫງົບປາສະຈາກຄວັນຄືຄວາມໂກດ, ເປັນຜູ້ບໍ່ມີຄວາມຄັບແຄ້ນ, ບໍ່ມີຄວາມຫວັງໃດໆ. ເຮົາກ່າວວ່າຂ້າມພົ້ນຊາດ ແລະ ຊະລາໄດ້ແລ້ວ.